ມາ ບໍ່ມີມາ. ສະບາຍດີ. ແຕ່ວ່າຈະເປັນ ຄົນເຈັບຢູ່ຂະແໜງພາຍໃນຫ້ອງເບີ 1 ຕຽງເບີ 5. ຄົນເຈັບຊື່ນາງພິກຸນທອງ ທອງມະລິ ອາຍຸ 40 ປີ ຢູ່ບ້ານສະໜາມໄຊ ມາປາກເຊ ແຂວງຈຳປາສັກ. ຄົນເຈັບເຂົ້ານອນໂຮງໝໍໃນວັນທີ 17 ເດືອນ 5 2023 ໂດຍອາການຜິດປົກກະຕິໃນລະບົບຖ່າຍເທ, ມີການຍ່ຽວບໍ່ປົກກະຕິ, ຍ່ຽວເໝັນ, ມີສີແດງ. ເຂົ້າມານອນໂຮງໝໍໄດ້ໜຶ່ງວັນ. ໃນແຜນການປິ່ນປົວຂອງທ່ານໝໍຕ້ອງໃຫ້ສວນຍ່ຽວ ເພື່ອເກັບຕົວຢ່າງມາກວດຫາພະຍາດເພື່ອບົ່ງມະຕິ. ຟັນໄປເອົາ ຟັນກັນ. ເຈັບໄໝ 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 ເຈັບໄໝ. ຂໍອະນຸຍາດເດີ. ໂດຍ ໃຫ້ແມ່ພັກຜ່ອນເດີ ບໍ່ໃຫ້ແມ່ນອນຕື່ນສາຍເດີ ແລ້ວກໍບໍ່ໃຫ້ແມ່ປັບໜ້າເອງ ບໍ່ໃຫ້ແມ່ຖອດສາຍເອງເດີ. ຖ້າອັນນີ້ກໍເອີ້ນແພດເອີ້ນໝໍໄດ້. ຂໍອະນຸຍາດເດີ. ວັນທີ 22 ເດືອນ 5 2023 ໄດ້ສົ່ງສານນ້ຳໃຫ້ຄົນເຈັບ ຕຽງເບີ 5 ຫ້ອງເບີ 2. ແບບວ່າໃຫ້ສຸຂະສຶກສາຫ້ອງເບີ 1 ບອກຄົນເຈັບວ່າໃຫ້ບໍ່ໃຫ້ກິນນັ້ນກິນນີ້ ຢ່າເລີຍ. ລົດ ແບບວ່າໃຫ້ສຸຂະສຶກສາຄົນເຈັບຢູ່ຫ້ອງເບີ 1 ມີຮອດຫ້ອງເບີ 6 ພຸ້ນ. ວ່າເປັນຢ່າງນີ້ເນາະ ຄົນເຈັບອ່ອນເພຍເດ້ ເຂົາກໍເຮັດ. ເຂົາກິນເຂົ້າຕົ້ມ ຕຳບັກຫຸ່ງ ຕຳອັນນັ້ນ ລິ້ວນອກໄກ່ໂຕ. ເດ້ ຕົວມັນເປັນຊ່ວງເລີຍເດ້. ຕຳບັກຫຸ່ງ ປີ້ງໄກ່ເດີແມ່ເດີ ເອົາໄປແຊບເດີ. ເຮີ້ຍ ນ້ຳ ເອີຍ ນ້ຳຂ້ອຍ ນ້ຳກິນຂ້ອຍເດີ ນ້ຳກິນຂ້ອຍເດີ ສຳຄັນເດີອາຈານ. ຊື່ນາງຈີແຍ. ເຊັດຊົ່ວໂມງ. ເຊັດຫຍ້າຫົວ. ເຊັດປາຍຂອງກະສາບ. ປ່ຽນກັນເນາະ ປ່ຽນກັນ. ແມ່ຍິງ 7 ຫາ 5 ຊັງຕີແມັດ, ຜູ້ຊາຍ 20 ຫາ 25 ຊັງຕີແມັດ. ເອົາ ເປັນຫຍັງເດ້? ໂອ້ ຄືເບິດທີ່ຈະອອກມາ ໄປຊື້ນ້ຳທີ່ວ່າໃຫ້ກິນນ້ຳເວີຍ. ເວລາ 4 ໂມງ 00 ໄດ້ຊວນຍ້າຍຄົນເຈັບຫ້ອງເບີ 1 ຕຽງເບີ 5 ເພື່ອເກັບເລືອດນ້ຳຍ່ຽວ ກວດຫາພະຍາດ ໃນຂະນະແຍ່ຍ່ຽວ